ໂຄງການສ້າງສູນຝຶກອົບຮົມຮ່ວມມືລາວ-ສາທາລະນະລັດເກົາຫຼີ ດ້ານຊົນລະປະທານ ໄດ້ຮັບທຶນຊ່ວຍເຫຼືອລ້າຈາກກະຊວງກະສິກຳ, ອາຫານ ແລະ ກິດຈະການຊົນນະບົດ ສາທາລະນະລັດເກົາຫຼີ, ໄລຍະການຈັດຕັ້ງປະຕິບັດໂຄງການປີ 2022 ຫາ 2025. ຈຸດປະສົງຂອງໂຄງການແມ່ນສ້າງຄວາມເຂັ້ມແຂງ ແລະ ສ້າງຂີດຄວາມສາມາດຂອງບຸກຄະລາກອນຂະແໜງຊົນລະປະທານ, ການຝຶກອົບຮົມເຕັກໂນໂລຢີຊົນລະປະທານ ແລະ ການພັດທະນາຊັບພະຍາກອນແຫຼ່ງນ້ຳ, ນຳສະເໜີຄວາມຮູ້ດ້ານເຕັກໂນໂລຢີຊົນລະປະທານທັນສະໄໝ, ນຳສະເໜີຄວາມຮູ້ດ້ານເຕັກໂນໂລຢີຊົນລະປະທານສະໄໝໃໝ່ ໃຫ້ແກ່ພະນັກງານຂະແໜງຊົນລະປະທານຂັ້ນສູນກາງ ແລະ ທ້ອງຖິ່ນ, ແລກປ່ຽນຄວາມຮູ້ເຕັກໂນໂລຢີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. ໃນວັນທີ 13 ມິຖຸນາ 2025 ຜ່ານມາ, ຢູ່ສູນຝຶກອົບຮົມດ້ານຊົນລະປະທານຮ່ວມມືລາວ-ສາທາລະນະລັດເກົາຫຼີ ໄດ້ມີພິທີປິດຊຸດຝຶກອົບຮົມຄັ້ງທີ 15 ຂຶ້ນ ພາຍໃຕ້ການເປັນປະທານຮ່ວມຂອງທ່ານປະລິນຍາເອກ ສັດຕະເທບ ທຳມະຈັກ ຮອງຫົວໜ້າກົມຊົນລະປະທານ, ທ່ານ ຄິມ ຊູຈົງ ຊ່ຽວຊານປະຈຳໂຄງການ KRC, ມີຫົວໜ້າສູນ, ຮອງຫົວໜ້າສູນ, ຄູອາຈານ, ວິທະຍາກອນ, ຄະນະຮັບຜິດຊອບຈັດຝຶກອົບຮົມ, ຕາງໜ້າຄະນະປະສານງານ ແລະ ຄະນະຈັດຝຶກອົບຮົມເຂົ້າຮ່ວມ. ການດຳເນີນຝຶກອົບຮົມຄັ້ງນີ້ດຳເນີນໄປເປັນເວລາ 5 ວັນ, ຕັ້ງແຕ່ວັນທີ 9 ຫາວັນທີ 13 ມິຖຸນາ, ມີຜູ້ເຂົ້າຮ່ວມທັງໝົດ 30 ທ່ານ, ຍິງ 7 ທ່ານ, ທີ່ມາຈາກພະແນກການອ້ອມຂ້າງກົມຊົນລະປະທານ ແລະ ວິທະຍາໄລຊົນລະປະທານທັງງ່ອນ. ພາຍໃຕ້ຫົວຂໍ້ວິຊາ AutoCAD ເປັນວິຊາການນຳໃຊ້ຄຳສັ່ງຕ່າງໆໃນໂປຣແກຣມ, ເຊິ່ງການນຳໃຊ້ຄຳສັ່ງຕ່າງໆໃນໂປຣແກຣມເຂົ້າໃນການອອກແບບ, ການນຳໃຊ້ມາດຕາສ່ວນເຂົ້າໃນແຜນແຕ້ມ, ການແຕ້ມຫາຈຸດພິກັດຂອງຂອບເຂດໂຄງການ, ການອອກແບບໜ້າຕັດຂອງອ່າງເກັບນ້ຳ. ໃນພິທີ, ທ່ານປະທານກໍຍັງໄດ້ມອບໃບຢັ້ງຢືນ ເພື່ອເປັນການຢັ້ງຢືນຜົນສຳເລັດຂອງການຝຶກອົບຮົມ ແລະ ໃນຕອນທ້າຍ, ທ່ານປະທານກໍຍັງໄດ້ໃຫ້ທິດຊີ້ນຳ, ໂອ້ລົມກັບນັກສຳມະນາກອນ, ຮຽກຮ້ອງໃຫ້ນຳເອົາບົດຮຽນເພື່ອໄປປະກອບສ່ວນ, ເພື່ອເປັນແນວທາງ, ເປັນການຈັດຕັ້ງປະຕິບັດທີ່ໄດ້ຝຶກອົບຮົມມາ, ຈົ່ງນຳໄປຈັດຕັ້ງປະຕິບັດຜັນຂະຫຍາຍ ແລະ ພັດທະນາອົງກອນໃຫ້ເກີດຜົນປະໂຫຍດຢ່າງມີຮູບປະທຳໃນອະນາຄົດ.